ສະບາຍດີພີ່ນ້ອງ ເຮັດເຂົ້າຜັດໃຫ້ລູກກິນເດີພີ່ນ້ອງເດີ ຮ້ອນ ກິນເຂົ້າລູກເອີຍ ກະທຽມ. ບໍ່ຕ້ອງມີເອົາຂຶ້ນດອກ ຕັກກິນນີ້ ຕັ້ງນີ້ ຕັ້ງດີແລ້ວ ຕັ້ງນີ້ ຕັ້ງດີແລ້ວ ເຂົ້າໄປ ເຂົ້າໄປກິນເຂົ້າໄປ ຂ້ອຍຊິເຮັດເອງດອກ ໄປ ເຂົ້າໄປ. ຮ້ອນ ຊິເຂົ້າຜັດໃຫ້ລູກກິນ ແລ້ວກໍຊິໄປຫາລ້າງຖ້ວຍລ້າງບ່ວງໃຫ້ພີ່ນ້ອງອຸ່ນ ມ້ຽນຊິງມ້ຽນເຮືອນເຮືອນຊານ. ເຮັດເຂົ້າຜັດ ຜັດໃສ່ໄຂ່ ໝູກໍເອົາອອກບໍ່ໄດ້ພີ່ນ້ອງເອີຍ ມັນຢູ່ໃນຊ່ອງແຂງໂລດ ຕິດກັນຢູ່ ຂ້ອຍຍັງກົດລະລາຍນ້ຳກ້ອນ ກົດລະລາຍນ້ຳແຂງ. ຕັກກິນ ເລື່ອງ FC ພີ່ນ້ອງເອີຍ ຂ້ອຍກໍຊິມາເວົ້າເລື່ອງ FC ເດີພີ່ນ້ອງເດີ. FC ນີ້ກໍເວົ້າສ່ວນບຸກຄົນເນາະພີ່ນ້ອງເນາະ ທີ່ເວົ້າເລື່ອງລູກຂ້ອຍບໍ່ສະອາດ ບໍ່ສົກກະປົກພີ່ນ້ອງເອີຍ. ຄືຂ້ອຍ ເອື້ອຍຫຼ້າພາຂ້ອຍໄປແຫຼະ ນ້ອງບອນລາວກໍອາບນ້ຳແລ້ວ ອາບນ້ຳແຕ່ງໂຕແລ້ວຮຽບຮ້ອຍແລ້ວເນາະພີ່ນ້ອງເນາະ. ມັນອາດຈະເປັນການທີ່ແບບວ່າ ລູກຂ້ອຍອາດຈະບໍ່ໄດ້ເສື້ອຜ້າທີ່ແບບວ່າມັນດູດີຊື່ໆເນາະພີ່ນ້ອງເນາະ. ກ່ອນນ້ອງບອນຊິໄດ້ໄປກິນປີ້ງຈີນໃນເອື້ອຍຫຼ້ານະ ນ້ອງບອນກໍອາບນ້ຳແລ້ວເນາະພີ່ນ້ອງເນາະ. ກ່ອນຂ້ອຍຊິໄປຫາເອື້ອຍຫຼ້າ ຂ້ອຍກໍໃຫ້ລູກຂ້ອຍອາບນ້ຳແລ້ວຮຽບຮ້ອຍ ແຕ່ການແຕ່ງຕົວລູກຂ້ອຍອາດຈະບໍ່ໄດ້ດູດີເນາະ ຫຼືວ່າເປັນນຳລູກຂ້ອຍ ມັນບໍ່ໄດ້ ບໍ່ງາມບໍ່ອີ່ຫຍັງນະ ມັນນຸ່ງອີ່ຫຍັງມັນກໍບໍ່ດູດີດອກພີ່ນ້ອງເອີຍ. ຄັນລູກຜູ້ທີ່ມັນດູດີ ນຸ່ງອີ່ຫຍັງມັນກໍດູດີເນາະພີ່ນ້ອງເນາະ. ເລື່ອງອາບນ້ຳອາບໃນໃຫ້ລູກຂ້ອຍ ຂ້ອຍວ່າແຕ່ລະມື້ລູກຂ້ອຍອາບນ້ຳຢູ່ແລ້ວ ແຕ່ລະມື້ນະເນາະ. ອັນນີ້ເວົ້າໃຫ້ຮອດເດັກນ້ອຍ ຕິຮອດເດັກນ້ອຍ ຈັ່ງຊັ້ນຈັ່ງຊີ້. ຂ້ອຍເປັນແມ່ນະ ການລ້ຽງລູກມັນບໍ່ຄືກັນພີ່ນ້ອງ. ບາງທີ FC ລ້ຽງລູກ ຢາກໃຫ້ຂ້ອຍລ້ຽງລູກຄືເພິ່ນເນາະ ເພິ່ນລ້ຽງມາແບບນີ້ ພື້ນຖານ ບາດນີ້ພື້ນຖານຂອງແຕ່ລະຄົນມັນບໍ່ຄືກັນ. ພື້ນຖານຂອງຂ້ອຍເປັນແບບນີ້ເນາະ ການລ້ຽງລູກລ້ຽງເຕົ້າ ຂ້ອຍກໍຄິດວ່າຂ້ອຍລ້ຽງລູກຂ້ອຍດີແລ້ວ ລ້ຽງລູກຂ້ອຍນີ້ນະ ຂ້ອຍວ່າຂ້ອຍລ້ຽງດີທີ່ສຸດແລ້ວນະ. ກິນຢູ່ ບາງທີລູກຂ້ອຍອາບນ້ຳອາບໃນແລ້ວ ຖາມວ່າກະປອກກະແປ້ງກະໃສ່ບໍ່? ກະໃສ່ ບາງເທື່ອຂ້ອຍກະໃສ່ໃຫ້ ບາງເທື່ອຂ້ອຍກະບໍ່ໃສ່ໃຫ້. ຖ້າມັນອັນ ແບບວ່ານຸ່ງເສື້ອຜ້າແລ້ວເຮົາບໍ່ໄດ້ແລ່ນຈັບແລ່ນຫຍັງ ລະຄືບໍ່ໄດ້ໃສ່ແບບນັ້ນແປ້ງ ເຮົາແບບວ່າບໍ່ໄດ້ອັນ ຄັນວ່າອາບນ້ຳແລ້ວຮຽບຮ້ອຍມາແລ້ວ ລາວກໍໃຫ້ນຸ່ງເສື້ອຜ້ານະ ມັນໄດ້ໃສ່ແປ້ງເນາະ. ອັນແບບວ່ານຸ່ງກໍຢາກແລ່ນໄປນຳ ຢາກຫຼິ້ນໄປນຳແບບນັ້ນນະ ຂ້ອຍກໍບໍ່ໄດ້ໃສ່ເນາະພີ່ນ້ອງເນາະ. ການລ້ຽງລູກຄົນເຮົາມັນບໍ່ຄືກັນເດີ ຢາກໃຫ້ລ້ຽງຄືລູກເຈົ້າ ຂ້ອຍກໍບໍ່ຄືແຫຼະ. ພື້ນຖານຂອງເຮົາແຕ່ລະຄົນມັນບໍ່ຄືກັນ. ຄັນຂ້ອຍເວົ້າໄປກໍຊິເປັນການດຣາມາອີກວ່າຂ້ອຍນະຕອບໂຕ້ FC ວ່າໃຫ້ FC. ຂ້ອຍບໍ່ໄດ້ວ່າ ຂ້ອຍບໍ່ໄດ້ຕອບໂຕ້ອີ່ຫຍັງ ຂ້ອຍແຄ່ມາເວົ້າໃນມຸມມອງຂອງຂ້ອຍ ວ່າຂ້ອຍລ້ຽງລູກຂອງຂ້ອຍແນວນີ້. ການແຕ່ງຕົວລູກຂ້ອຍອາດຈະບໍ່ໄດ້ອັນຄືລູກຄົນອື່ນແບບຊີ້ນາ. ຂ້ອຍຢາກມາເວົ້າແບບຊີ້ ການນຸ່ງຖືລູກຂອງຂ້ອຍອາດຈະບໍ່ໄດ້ດູດີຄືລູກຂອງຄົນອື່ນເນາະ. ບາງທີກໍປຽບທຽບ ລູກຄົນເຮົາອະ ຂ້ອຍສັງເກດເບິ່ງພີ່ນ້ອງເອີຍ ຄົນເຮົາມັນໄດ້ຢ່າງເສຍຢ່າງ ມັນດີຢ່າງໜຶ່ງ ມັນເສຍຢ່າງໜຶ່ງ ລູກແຕ່ລະຄົນນະ. ລູກຂ້ອຍມັນມັກຫຼິ້ນເປື້ອນ ຄືອໍໂຕ້ນີ້ມັກຫຼິ້ນເປື້ອນ ອາບນ້ຳໃຫ້ແລ້ວມັນກໍມາຫຼິ້ນເປື້ອນ ຂ້ອຍກໍປະໃຫ້ຫຼິ້ນ ແຕ່ຮອດຍາມຫຼັບຍາມນອນຂ້ອຍກໍອາບນ້ຳໃຫ້. ບາງທີກໍຜົວຂ້ອຍອາບໃຫ້ ຜົວຂ້ອຍເລີກວຽກມາລາວກໍເຂົ້າອາບນ້ຳອາບໃນຈັ່ງຊີ້ ລາວກໍເອົາລູກໄປອາບນຳ. ທີ່ FC ເວົ້າກໍສາທຸພີ່ນ້ອງເອີຍ ຂ້ອຍນະຮັບເອົາ ອັນໃດທີ່ມັນແມ່ນ ອັນໃດທີ່ມັນບໍ່ແມ່ນຂ້ອຍກໍບໍ່ຮັບ. ຄືໃນນີ້ນະນີ້ ກິນເຂົ້າກິນນ້ຳແລ້ວລຽບຮ້ອຍແລ້ວ ຂ້ອຍກໍປະໃຫ້ຫຼິ້ນ ເພາະຂ້ອຍກໍຢາກເຮັດວຽກເຮືອນ. ບາງທີເວລາຂ້ອຍຖ່າຍຄລິບກັນ ເຮັດຫັ້ນເຮັດນີ້ ໄປຖ່າຍເຫັນລູກຫຼິ້ນເປື້ອນຫຼິ້ນເປິຊະ FC ກໍເອົາໄປເວົ້າແລ້ວ. ແຕ່ວ່າພໍຂ້ອຍແລ້ວວຽກຂ້ອຍ ຂ້ອຍອາບນ້ຳອາບໃນ ຂ້ອຍກໍເອົາລູກຂ້ອຍໄປອາບນຳ. ເປັນຫຍັງຄືບໍ່ອາບໃຫ້ລູກໂລດ? ເອົາ ອາບໃຫ້ລູກໂລດ ເຮົາກໍໄປຫຼິ້ນເປື້ອນຫຼິ້ນຫຍັງ ບາດເທື່ອຂ້ອຍໄປອາບນ້ຳອີກ ລູກກໍອາບນຳອີກ ບາດນີ້. ຂ້ອຍຍອມຮັບວ່າລູກຂ້ອຍຫຼິ້ນເປື້ອນຫຼິ້ນເປິ ພີ່ນ້ອງ ຂ້ອຍຍອມຮັບຕົວນີ້ ຫຼິ້ນເປື້ອນ. ນ້ອງບອນຄືກັນ ແຕ່ລະມື້ຂ້ອຍບອກ ແຕ່ລະມື້ຂ້ອຍສອນ ຈັກບອກລູກບໍ່ບອກ ໄດ້ບອກລູກຕົວເອງບ້າງໄໝ? ໄດ້ສອນໄໝ? ສອນ ບອກ. ຕື່ນມານີ້ແມ່ໃຫ້ອາບນ້ຳ ຕອນແລງມາໃຫ້ອາບນ້ຳ. ຍົກຕົວຢ່າງໃຫ້ລາວ ໜຶ່ງ ເຮົາເປັນຄົນອ້ວນ ລູກເອີຍ ເຮົາເປັນຄົນອ້ວນ ເຮົາຊິເປັນຄົນອ້ວນລະມີກິ່ນໂຕ ເຮົາຕ້ອງອະນາໄມເຈົ້າຂອງ. ອົນບອກລູກ ບອກຄູ່ມື້. ເຂົ້າໄປແມ່ ເຂົ້າໄປອາບນ້ຳ ແມ່ຊິອາບໃຫ້ ບໍ່ໃຫ້ອາບ. ເວົ້າໄປເວົ້າມາກະນ້ຳຕາກ້າມນົວລະຊິໄຫ້ເລີຍ. ອາບເອງກະໄດ້ ລາວຮູ້ຈັກອາຍແລ້ວ ວ່າຊັ້ນຊະ ລາວຮູ້ລະ. ເບິ່ງໜ້ອຍໜຶ່ງຄືເປັນຜູ້ໃຫຍ່ແລ້ວ ເບິ່ງໜ້ອຍໜຶ່ງຄືຍັງເປັນເດັກນ້ອຍ ພີ່ນ້ອງເອີຍ. ນ້ອງບອນລາວໃຫຍ່ແຕ່ກະໂຕຊື່ໆ ແຕ່ພຽງອາຍຸລາວມີແຕ່ 9 ປີ. ກິນເຂົ້າອະ ກິນ ກິນນີ້ ກິນ ຕັກກິນເອງ. ບາງຄົນເຂົາກໍລ້ຽງລູກເຂົາອີກແບບ ທີ່ເຈົ້າສັງເກດເບິ່ງໂລດ ຄອບຄົວແຕ່ລະຄອບຄົວທີ່ມີເດັກນ້ອຍ ບໍ່ໄດ້ຄືກັນເດ້ພີ່ນ້ອງເອີຍ ລ້ຽງລູກກະ ເລື່ອງຕາມໃຈລູກຄືກັນ ພໍ່ແມ່ແຕ່ລະຄົນຕາມໃຈລູກໝົດ. ແຕ່ມັນກະເປັນເວລາ ເປັນຊ່ວງ ຊ່ວງເອົາໃຈກະເອົາໃຈ ຊ່ວງບໍ່ເອົາໃຈກະໂດນຄືກັນເນາະ ພີ່ນ້ອງເນາະ. ຂ້ອຍຮ້າຍລູກຂ້ອຍນີ້ ຄືຂ້ອຍຊິກິນນີ້ລະຄັບໝົດ. ຍັງມີ FC ເພິ່ນຍັງຄອມເມັນມາວ່າ ສຽງອ້ນນ້ອຍ ອັນ ດຸລູກ ໄດ້ຍິນໃນຄລິບແມ່ໝອນ ໜ້າກົວ ເພິ່ນວ່າແນວນັ້ນແຫຼະ. ຍາມຂ້ອຍໃຈດີ ຍາມຂ້ອຍເອົາໃຈ ຂ້ອຍກໍເອົາໃຈ ຍາມຂ້ອຍຮ້າຍ ກໍຮ້າຍ ຮ້າຍລູກຂ້ອຍ ພີ່ນ້ອງ. ບໍ່ແມ່ນວ່າເວົ້າບໍ່ໄດ້ ຕິບໍ່ໄດ້ ເວົ້າໄດ້ ຕິໄດ້ ແຕ່ມັນຊິເກືອບຄູ່ຄລິບເລີຍເນາະ ພີ່ນ້ອງເນາະ. ເວົ້າໃຫ້ເດັກນ້ອຍຫັ້ນນະ ຜູ້ໃຫຍ່ແຫຼະ ພີ່ນ້ອງເອີຍ ບໍ່ແມ່ນເດັກນ້ອຍ ຜູ້ໃຫຍ່ນີ້ແຫຼະເວົ້າໃຫ້ເດັກນ້ອຍນະ. ກິນລູກ ກິນ ກິນ. ຊ່ອງຂອງຂ້ອຍກໍຖ່າຍຄລິບທົ່ວໄປ ເຮັດຫັ້ນເຮັດນີ້ເນາະ ພີ່ນ້ອງເນາະ. ແມ່ນຢູ່ດອກ ການທີ່ເຮົາເປັນຢູທູບເບີ ເຮົາຖ່າຍຄລິບ ທຸກຄົນມີສິດທີ່ຈະຄອມເມັນ ມີສິດຈະອັນນັ້ນໄດ້ ແຕ່ອັນນີ້ໄມ່ໃຊ່ບູລີນະ ຕອດບູລີເລີຍແຫຼະ ເວົ້າ. ຄົນເຮົາມັນເລືອກເກີດບໍ່ໄດ້ ພີ່ນ້ອງເອີຍ. ຄັນມັນເລືອກເກີດໄດ້ ມັນກໍຢາກເກີດມີພຽບພ້ອມໝົດທຸກສິ່ງທຸກຢ່າງ ຢາກສວຍ ຢາກງາມ ຢາກຫຸ່ນດີ. ກິນ. ນ້ອງບອນກໍພັກໂຮງຮຽນເດີ ບໍ່ໄດ້ໄປໂຮງຮຽນມື້ນີ້ຫະ ພັກມື້ໜຶ່ງ ເພາະວ່າມື້ນີ້ເປັນວັນພະຫັດ ມື້ອື່ນເປັນວັນສຸກ ເພາະວ່າພັກເສັງ ເພິ່ນຊິເສັງມື້ອື່ນ ກໍເລີຍພັກມື້ນີ້ ບໍ່ໄດ້ໄປໂຮງຮຽນ. ຂ້ອຍກໍບໍ່ເຂົ້າໃຈວ່າຊິເສັງມື້ອື່ນຄືພັກມື້ນີ້ເນາະ ຊິໃຫ້ນັກຮຽນພັກຜ່ອນສະໝອງບໍ່ ຫຼືຈັ່ງໃດ? ມື້ອື່ນລະໄປແມ່ນບໍ່ລູກ? ກິນ ມັກກິນເຂົ້າຜັດ ກໍຊິເຮັດກະເພົາ ເຮັດເຂົ້າຜັດໃຫ້ລູກກິນ. ກິນລູກກິນ ນີ້ຊິໝົດລະ ໂຕກໍໄດ້ກິນ. ມື້ວານນີ້ກໍກິນເຂົ້າໜ້ອຍດຽວນະ ກິນແລ້ວລະໄປຫາອາບນ້ຳນີ້ບໍ່ລູກ? ອອໂຕ້ເປັ່ງນ້ຳໃຫ້ມັນອາບຢູ່ໃນນີ້ນະ ອອໂຕ້ກໍໄດ້. ແມ່ຊິລ້າງຖ້ວຍ ມ້ຽນເຮືອນຄົວນີ້ ປັດກວາດໃຫ້ມັນສະອາດສະອາດ. ກິນ ກິນ ອ້ຳໆ ກິນອີ່ມລະ ອີ່ມລະ. ເອົາ ພີ່ນ້ອງ ໄປແລ້ວເດີ ຄລິບນີ້ກໍໄດ້ ພໍ້ກັນຄລິບໜ້າ ພີ່ນ້ອງ. ຂອບຄຸນທຸກກຳລັງໃຈ ທຸກຄຳຄອມເມັນຈ້າ. ສະບາຍດີ ບາຍ.